ເລີ່ມກັນເລີຍຫັ້ນນະ ກິນຕຳຍົວໆ ຊົວໆ ຕອນເຊົ້າອີກ. ອັນນີ້ເປັນອັນຄຽບໝູ ບໍ່ແມ່ນຄຽບໝູ ແມ່ນຫຍັງກໍເອີ້ນນະ ໜັງໄກ່ ຂອງຄົນສວຍຝາກມາ. ແຊບ ຕັກເອົາ. ແລ້ວກໍນ້ຳພລິກ ມະເຂືອແຫ້ງ ເຜັດແຫ້ງອອກ. ແຊບເວີເຮີ້ຍ. ຈິງວ່າອີ່ໝູ ຍັງກິນເຜັດບໍ່ໄດ້ຫັ້ນ ວ່າອັນນີ້ແຊບໄດ໋ ເຜັດແຫ້ງ ບໍ່ມີກາ ແຕ່ວ່າແຊບ. ມັນເຜັດບໍ່ເຜັດໃດ໋. ມັນບໍ່ຂິວເນາະ ເສັ້ນນີ້ເນາະ. ບໍ່ເຜັດ ບໍ່ເຜັດເດີ ອັນລະ ແຊບ. 에이, 은진아. 이제 안 돼. 아빠 게임유. ມີເສັ້ນຫອມ. ອັນນີ້ນ້ຳເຢັນເດີ ຊັນດີ້. ເອົາລະຕຳບັກຫຸ່ງ ເອົາຊາວໆກັນເລີຍ. ໄປເລີຍ. ແຊບເດີ ກອບໝູກໍແຊບ. ແຄບໝູນຳບໍ່? ກິນກັບເຂົ້າກໍແຊບຫັ້ນ. ໜັງໄກ່ ໜັງໄກ່ມັນຄືໝູ. ປ້າ ຕຳບັກຫຸ່ງໃສ່ກັບອັນໝາກເຜັດທອດ ຄັກໆ. ຕ້ອງໄດ້ລອງເອງ ບໍ່ມີຍີ່ຫໍ້ເນາະ ເສຍດາຍ. ອັນເພິ່ນຍີ່ຫໍ້ໃສ່ກໍຄືແບບ ປົກກະຕິກິນແລ້ວມັນຂິວ ໃນຮ້ານບໍ່ຄ່ອຍກິນນະ ແລ້ວອັນນີ້ໃໝ່ໆເລີຍ. ຕ້ອງເຮັດ ແຕ່ເຮັດຫຼາຍກໍຄືວ່າເຮັດ ເຮັດ ບໍ່ເຮັດ. ໃຫ້ນ້ອງກ່ອນ ໄວ້ໃຫ້ນ້ອງກ່ອນ ນ້ອງຍັງບໍ່ໄດ້ຫຼິ້ນໃຫ້ມື້ນີ້ນະ. ຍັງບໍ່ຄົບຊົ່ວໂມງໜຶ່ງເທື່ອ. ໄປຢູ່ຮົ່ມ ເອົາໄປນຳເຈົ້າເລີຍ ອາກາດເສັງບໍ່ກິນ ຢາກນີ້ ກິນແລ້ວມັນແບບຢຸດບໍ່ໄດ້. ເຂົ້າປຸ້ນກໍໄດ້ແຊບເນາະ. ແມ່ນ ບໍ່ຄິວ ເໝືອນກັບເຂົ້າປຸ້ນບ້ານເຮົາເລີຍ ອາດຈະແມ່ນມາແຕ່ໄທ. ແຊບ. ເຮົາຈະເອົາ ກໍລະເຮັດໄດ້ເຮັດດີເນາະ ໜັງໄກ່ເຮົາ ເພາະມັນວ່າອີຫຼອກໜັງໄກ່. ແຊບກວ່າແຄບໝູເລີຍເນາະ. ແຊບກວ່າ. ຕຳຄືບ້ານເຮົາເລີຍເນາະ ເຊັ່ນນີ້ເນາະ.